ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງຢູນິເທວເທິງມືຖື. ເຮົາເຂົ້າ MBCCS ລາວ. ບັດນີ້ເຮົາຊິມາແນະນຳກ່ຽວກັບການຮັບສິນຄ້າຈາກສາງຂັ້ນເທິງ ຫຼືວ່າຈາກສາງຂັ້ນສູງ. ຕົວນີ້ເຮົາຊິເຂົ້າຢູເຊີຂອງຫົວໜ້າສູນການຕະຫຼາດປະເພດ 2 ເພາະວ່າຫົວໜ້າສູນການຕະຫຼາດປະເພດ 2 ຈະເປັນທາງການເງິນ ແລ້ວກໍເປັນທາງສາງພ້ອມ. ເຮົາເຂົ້າໄປຄຸ້ມຄອງສາງ ແລ້ວກໍເຂົ້າໄປຮັບເຂົ້າສາງຈາກຂັ້ນສູງ. ຈະມີສອງຂັ້ນຕອນເນາະ ຄື Git Import Node, Git Import Stock Node ແລ້ວກໍ Import Stock. ເຮົາເຂົ້າໄປຕົວ Git Import. ເຮົາເລືອກຕົວນີ້ ເລືອກ Wait to Import ເດີ ຄົ້ນຫາ. ຖ້າວ່າມີອັນສິນຄ້າສົ່ງມາຈາກສາຂາ ເວລາເຮົາໄປຄົ້ນຫາ ເຮົາຈະເຫັນເລີຍເນາະ. ເຮົາຈະເຂົ້າໄປ Git Import Node ຕົວນີ້ແມ່ນຫົວໜ້າສູນ. ເຮົາເບິ່ງຊີຣຽວ ແລ້ວກໍເບິ່ງສິນຄ້າຕົວຈິງທີ່ວ່າເຂົາຈະສົ່ງໃຫ້ເຮົາ ວ່າມັນຖືກກັບຕົວຈິງທີ່ເຂົາຈະສົ່ງໃຫ້ເຮົາບໍ່. ເຮົາກວດເບິ່ງສິນຄ້າ ສົມມຸດຕົວນີ້ແມ່ນເປັນ Prepaid USIM ຊີຣຽວທ້າຍແມ່ນ 8000356 ເປັນຊິມດຽວຕົວນີ້. ຖ້າວ່າເຮົາກວດຖືກ ເຮົາກໍເຂົ້າໄປສ້າງໃບບິນເລີຍ. ສ້າງໃບບິນສຳເລັດ ເຮົາກັບໄປໂຕຄຸ້ມຄອງສາງຄືເກົ່າເນາະ. ເຂົ້າໄປຮັບເຂົ້າຈາກຂັ້ນສູງຄືເກົ່າ ແລ້ວເຂົ້າໄປ Import Stock ຕົວນີ້ແມ່ນອັນ ເປັນພະນັກງານສາງຂອງສູນການຕະຫຼາດເຮັດຕົວນີ້. ຄົ້ນຫາ ເວລາເຮົາຄົ້ນຫາ ຖ້າວ່າມີສິນຄ້າໃໝ່ຈະເຫັນແບບນີ້ອອກມາ ເຮົາກົດໃສ່ Import. ເວລາ Import ເຂົ້າມາຈະໃຫ້ເບິ່ງເລກຊີຣຽວເນາະ ເຮົາຕ້ອງກວດເບິ່ງເລກຊີຣຽວໃນລະບົບກັບຕົວຈິງວ່າມັນຖືກກັນຫຼືບໍ່. ຖ້າຖືກກັນແລ້ວກໍກົດສາງຮັບເຂົ້າ ນີ້ໝາຍຄວາມວ່າເຮົາຮັບສິນຄ້າເຂົ້າສາງຂອງສູນການຕະຫຼາດ. ແລ້ວຈະອອກໜ້າຕ່າງເປັນແບບນີ້ ໝາຍຄວາມວ່າເຮົາໄດ້ຮັບສິນຄ້າຄື Prepaid USIM ຈຳນວນແມ່ນໜຶ່ງຊິມເນາະ ທີ່ວ່າໄດ້ຮັບເຂົ້າສາງ. ເອົາ ນີ້ເປັນວິດີໂອທີ່ວ່າແນະນຳກ່ຽວກັບການຮັບສິນຄ້າຈາກຂັ້ນເທິງ ຫຼືວ່າຈາກຂັ້ນສູງ. ຂອບໃຈທຸກຄົນທີ່ວ່າຕິດຕາມວິດີໂອ.